ເດ້ບາດນີ້ນີ້ ໝານແລ້ວນີ້ ໂຕແລກນີ້ ຫາກໍໄດ້ໂຕແລກແຮງໝານ. ໂອ້ ໂທ້ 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 ພີ່ນ້ອງເອີຍ ຫັ້ນ ຄໍກິດຊ້ຳ ນົກຄໍແດງ ນີ້ ໂຕແລກ ນີ້ ຫາກໍແຕ້ມທີສອງນີ້ ຄໍກິດ ພີ່ນ້ອງເອີຍ ນີ້ ຫາກໍໄດ້ນົກສອງໂຕ ພີ່ນ້ອງ. ທັກທາຍສະບາຍດີພີ່ນ້ອງທີ່ເຂົ້າມາຕິດຕາມຮັບຊົມ. ມື້ນີ້ອອກມາເຂົ້າປ່າຄືເກົ່າເດີ ມາກັບລູກຊາຍອີກພີ່ນ້ອງ. ພາລູກຊາຍມາມື້ນີ້ນະ. ໂອ້ຍ ພີ່ນ້ອງ ເກືອບຊິບໍ່ໄດ້ໃສ່ຫ້ຽວລະ ມາລົດຈັກລົ້ມເດ້ພີ່ນ້ອງເອີຍ. ລົດຈັກລົ້ມຢູ່ບົນແຖວພຸ້ນລະ ດິນມາຄ້ອມນະ ກໍບໍ່ຮູ້ແລ່ນມາ ມັນຄວ້າເລີຍພີ່ນ້ອງເອີຍ. ເຈັບເລີຍນີ້ ມືກໍເບິ່ງແມ່ ເຫັນບໍ່ນີ້ ມືກໍດຳໝົດເນາະ. ລູກຊາຍກໍເຈັບຫົວເຂົ່າ ອັນນີ້ ບ່າວຈັນກໍເຈັບຫົວເຂົ່າອີກ ລົດຈັກລົ້ມເວີຍ. ກໍບໍ່ແລ່ນໄວດອກພີ່ນ້ອງເອີຍ. ໄປ ເປັນແນວໃດກໍຢ່າພີ່ນ້ອງເອີຍ ແຕ່ກໍພໍນະ ຍັງອັນນະ ເຂົ້າປ່າເຂົ້າພູຍັງພໍໄດ້ຢູ່ດອກ. ຈະພາໄປໃສ່ກັບໃສ່ຫ້ຽວກ່ອນພີ່ນ້ອງເອີຍເນາະ. ໄປເບິ່ງນຳກັນ ແລ້ວກໍບ່າວຈັນກໍຈະໃສ່ຢູ່ແຖວນີ້ເນາະ. ຈະເບິ່ງຈັ່ງຄ່ອຍມາຢາມເນາະພີ່ນ້ອງເນາະ. ໄປ ດຽວນີ້ຂໍອະນຸຍາດໃສ່ກັນເດີ. ຫຼັງເລັກກ່ອນ ຫຼັງເລັກ ເຮົາຈະໃສ່ຢູ່ໃນຫຼັງເລັກນະ ກັບໄປນີ້ເລີຍ. ໄດ້ເອົາໄດ້ໜ້ອຍໜຶ່ງມື້ຄືນນະ ໄດ້ປະມານ 30 ໂຕນີ້ລະພີ່ນ້ອງ. ນີ້ ໃສ່ແນວນີ້ເນາະ ວິທີໃສ່ກໍໄດ້ງ່າຍໆ ເອົາທັງກົ້ນແຍ່ເຂົ້າ ທັງຫົວກໍໄດ້ ທັງກົ້ນກໍໄດ້ ເອົາແຕ່ເຮົາຈະແຍ່ສະບາຍເນາະ. ລອງຮູດຂຶ້ນບາດນີ້ນະ ນີ້ເນາະ ນີ້ຊິລະບາດນີ້ນະ. ໂອບ ອຸ້ຍ ແຕ່ມັນຂະເຍົາຂະເຍົາຢູ່ ນົກມັນກໍຊິເຫັນ. ໄປ ຍັງເຫຼືອກັບຫົກຫຼັງພີ່ນ້ອງເອີຍ. ນີ້ ກັບນີ້ ຍັງເຫຼືອກັບແຕ່ຫົກຫຼັງ. ຫຼັງໜຶ່ງນະ ມັນໄລ່ຕົກຢູ່ໃສບໍ່ ບໍ່ແມ່ນໄລ່ຕົກນະພີ່ນ້ອງ ມັນຂາດ. ພີ່ນ້ອງ ບ່າວຈັນຍ່າງມາຄອກນີ້ ໂອ້ ນົກ ພີ່ນ້ອງເຫັນບໍ່ ເຫັນບໍ່? ນີ້ໆ ນົກຍາງນະ ນົກຍາງຂາວພີ່ນ້ອງເອີຍ ນົກຍາງ ນົກຍາງ. ໂອ້ຍ ບໍ່ຮູ້ວ່າມີນົກຍາງມາເຝົ້າກິນປາຢູ່ນີ້ພີ່ນ້ອງເອີຍ. ບໍ່ແມ່ນເອົາອັນນ່າ ເຫຍື່ອອັນນ່າປາມານະ ມາດັກນົກພີ່ນ້ອງ. ໄປ ດຽວນີ້ກັບຫົກຫຼັງ ບ່າວຈັນຈະໃສ່ລຽບອັນຕາມແຄມຄອງນີ້ແຫຼະ ໃສ່ນີ້ປາເປັນແປ້ນເນາະ. ຈັກບໍ່ຮູ້ວ່າມັນຊິເຂົ້າບໍ່ ຈະຖືກຫຼືບໍ່ຖືກກໍບໍ່ໄດ້. ເອົາລູກຊາຍມາທາງຫຼັງເດີ. ໄປ ໄປໃສ່ກ່ອນພີ່ນ້ອງ. ອັນນີ້ເປັນຈຸດທີສອງເດີ ຈຸດທີ່ວ່າປີນີ້ນີ້ບໍ່ໄດ້ມາຈັກເທື່ອພີ່ນ້ອງ ມາຫາປາໃສ່ກົງບໍ່ມາແຫຼະ ເພາະຜັກຕົບມັນຫຼາຍໂພດນະ ກໍເລີຍວ່າບໍ່ມາເລີຍ. ຫຼັງສຸດທ້າຍເດີພີ່ນ້ອງເອີຍ ໄດ້ໃສ່ແຕ່ 21 ຫຼັງເດີ ເພາະວ່າທັງໝົດ 22 ຫັ້ນລະ ຫຼັງໜຶ່ງຫັ້ນໄລ່ລັອກຕົກລະພີ່ນ້ອງ ມັນຂາດຕົກຢູ່ໃສບໍ່ຮູ້. ແລ້ວກໍຫຼັງນີ້ ອັນນີ້ກໍໃສ່ຢູ່ຕາມແຄມຄອງເດີ ແຄມຄອງແຕ່ກີ້ເຄີຍມາອັນນ່າ ໃສ່ເບັດອັນນ່າປາຄໍ ແລ້ວກໍມາໃສ່ຕົ້ມອັນນ່າ ຕົ້ມອ່ຽນ ຕົ້ມກຸ້ງຫັ້ນນະພີ່ນ້ອງ. ກໍບໍ່ຮູ້ວ່າໃສ່ຢູ່ເປັນແປ້ນນະ ແປ້ນແທ້ແປ້ນວ່າລະພີ່ນ້ອງ. ນີ້ ຄັນຄົນມາກໍຈະເຫັນຄືກັນຫັ້ນລະພີ່ນ້ອງ. ອັນນີ້ກໍໃສ່ຢູ່ນີ້ແຫຼະ ເຫັນກໍໄປສ້າງວ່າລະໄດ້ ບ່າວຈັນກໍໄດ້. ນີ້ ຕາກ້ອງມາໃກ້ໆໂລດ. ນີ້ ປະມານນີ້ແຫຼະພີ່ນ້ອງ. ນີ້ ນີ້ແຫຼະ ຊິໃສ່ຢູ່ນີ້ແຫຼະບາດນີ້ນະ. ວ່າຈັ່ງກໍຈະກັບກ່ອນບາດນີ້ນະ ຈັ່ງມາພໍ້ກັນຕອນ 11 12 ໂມງພຸ້ນແຫຼະ ຈຶ່ງຈະອອກມາເບິ່ງນຳກັນເນາະ ໝານບໍ່ໝານກັນ. ຕອນນີ້ກໍຂໍອະນຸຍາດກັບກ່ອນພີ່ນ້ອງ ບາຍບາຍ ພໍ້ກັນຕອນຍາມເດີ. ເອົາ ທັກທາຍສະບາຍດີພີ່ນ້ອງ. ດຽວນີ້ບ່າວຈັນກໍເຂົ້າມາຮອດປ່າແລ້ວເດີ. ຕອນນີ້ເວລາປະມານ 12 ໂມງປາຍພີ່ນ້ອງເອີຍ 12 ໂມງປາຍ. ແຕ່ວ່າມື້ນີ້ແດດບໍ່ແຮງປານໃດພີ່ນ້ອງ ກໍບ່າວຈັນຈະພາພີ່ນ້ອງມາຢາມກັບເດີ. ແຕ່ວ່າຕອນເຊົ້າຫັ້ນນີ້ພານະລູກຊາຍມາ ແຕ່ວ່າຕອນແລງນີ້ລູກຊາຍບໍ່ໄດ້ມາພີ່ນ້ອງ ເຂົ້າໄປໃນເມືອງກັບແມ່ລະ. ລະເລີກເອີຍ ບ່າວຈັນຄົນດຽວຈະພາມາຢາມ. ຈຸດນີ້ບ່າວຈັນໃສ່ໄວ້ 15 ຫຼັງພີ່ນ້ອງ ແລ້ວກໍຢູ່ແຄມຄອງຫົກຫຼັງ ກັບ 21 ຫຼັງຊື່. ໄປ ກຳລັງຍ່າງເຂົ້າໄປເບິ່ງນຳກັນ ຊິໝານບໍ່ໝານ ບໍ່ໝານກໍລຸ້ນຕິດຕາມ ແລະ ຮັບຊົມໄປກັບບ່າວຈັນເລີຍ. ໄປນຳກັນເລີຍພີ່ນ້ອງເອີຍ. ໄປ ຍ່າງເຂົ້າໄປເລີຍບາດນີ້ນະ. ອັນນີ້ລະ ໃສ່ຢູ່ທາງນີ້ເດ້ ໃສ່ນີ້ກໍຢາມອອກໄປທາງພຸ້ນເລີຍພີ່ນ້ອງເອີຍ. ຊິໝານບໍ່ມື້ນີ້ກໍໄດ້. ມື້ວານໜຶ່ງ ມື້ວານນະກໍໝານຢູ່ເດີ ມື້ວານນີ້ ມື້ວານພໍໄດ້ໂຕໄດ້ແຕ້ມຢູ່ພີ່ນ້ອງເອີຍ ກໍໝານຢູ່. ແຕ່ວ່າມື້ນີ້ກໍຈະໝານຄືມື້ວານບໍ່ກໍບໍ່ຈັກ ເບິ່ງນຳກັນ. ໄປ ຫຼັງແລກເຮົາກໍຢູ່ນີ້ແຫຼະ ຫຼັງແລກ. ວ້າວ ກັບຫາຍເດ້ ໄປທາງໃດເນາະ? ໂອ້ຍ ລັນຟຣີອີກແລ້ວ ລັນບໍ່ຕິດອີກແລ້ວ ລັນຟຣີ ລັນຟຣີນີ້. ໂອ້ ເອົາ ບໍ່ເປັນຫຍັງ ຫຼັງແລກບໍ່ໝານ ລັນຟຣີ. ເບິ່ງໄປຍາວໆກັບບ່າວຈັນເດີ. ຊ່ວງນີ້ກໍບ່າວຈັນກໍຖືວ່າ ຄືວ່າ ມີແຕ່ວ່າອາທິດໜຶ່ງອາທິດປາຍກໍລົງມາອອກເຮັດຄລິບ ຫານົກຫາໜູກິນກ່ອນເດີພີ່ນ້ອງເອີຍ ເພາະວ່າຫາແນວອື່ນກໍບໍ່ຄ່ອຍໄດ້ຫັ້ນນະ. ຊ່ວງນີ້ກໍເປັນຍາມແລ້ງແດ່ເນາະພີ່ນ້ອງເນາະ ກໍເລີຍວ່າເຮັດຄລິບດັກນົກນະ. ນົກກົດກໍມັນກໍມານອນຢູ່ພີ້ນີ້ນະ ໄປທາງໃດ? ໂອ້ ນີ້ບໍ່ລັນເດີພີ່ນ້ອງເອີຍ ຍັງກາງຄືເກົ່າເດີ ຫຼັງແລກນີ້ ຫຼັງທີສອງນີ້ນະ ເຫຍື່ອກໍຍັງດີໆ ພີ່ນ້ອງເອີຍ. ນີ້ ບໍ່ລັນຊ້ຳຫຼັງນີ້. ໄປ ມື້ນີ້ກໍຊິໝານບໍ່? ໂອ້ ຫຼັງນີ້ກໍບໍ່ລັນພີ່ນ້ອງເອີຍ. ໂອ້ ບໍ່ມີນົກບໍ່ມື້ນີ້ນະ? ວ່າແດດກໍບໍ່ແຮງ ນົກບໍ່ລົງບໍ່? ຍັງກາງຄືເກົ່າ. ໂອ້ ເປັນຈັ່ງໃດນີ້ ເຫຍື່ອໝົດພີ່ນ້ອງ. ເອົາ ຄືບໍ່ລັນ ລອງເບິ່ງກ່ອນ. ໂອ້ ແຂງໜ້ອຍໜຶ່ງເດ້ພີ່ນ້ອງເອີຍ ມັນຢາກແຂງໜ້ອຍໜຶ່ງ. ໝານບໍ່ໝານບໍ່ຮູ້ເດີພີ່ນ້ອງເອີຍ. ສາມຫຼັງລະຢູ່ຄືເກົ່ານະ. ຫຼັງນີ້ດູ ອັນນີ້ກໍກັບບໍ່ເຫັນ. ຫ້ວຍ ຊອກຫາເຊືອກກ່ອນພີ່ນ້ອງ. ຫ້ວຍ ໂອ້ ນີ້ໆໆໆ ເອົາ ເອົາອີກລະ ບໍ່ລັນ ລັນລະພີ່ນ້ອງ ບໍ່ຕິດອີກລະ. ນັ້ນ ສີ່ຫຼັງລະ ລັນເປົ່າສອງຫຼັງ ບໍ່ລັນສອງຫຼັງ ຢູ່ຄືເກົ່າ. ໂອ້ ໂອ້ ມື້ນີ້ນີ້ຊິໄດ້ນົກຢູ່ບໍ່ນໍ ແບບນີ້ນີ້ ພີ່ນ້ອງເອີຍ. ສີ່ຫຼັງມິດອິມຊິມ. ໂອ້ຍ ຕາຍ ມາຈຸດນີ້ເປັນຈັ່ງໃດວະ? ນີ້ ຫຼັງນີ້ກໍບໍ່ລັນ. ໂອ້ ບໍ່ມີນົກບໍ່ພີ່ນ້ອງ? ນົກລະບໍ່ມາກິນເຫຍື່ອຍຸງຢູ່ເຊີຍມື້ນີ້ນະ. ບໍ່ເປັນຫຍັງ ບໍ່ເປັນຫຍັງ ໄປ ໄປ ໄປພີ່ນ້ອງ ກັບເຮົາຍັງຫຼາຍຫຼັງຢູ່. ກັບເຮົານະ ມາ ໄປຕໍ່ພີ່ນ້ອງເອີຍ. ໂອ້ ເປັນຈັ່ງໃດວະ? ໂອ້ຍ ນີ້ໆ ເບິ່ງໄປຫຼັງໃດກໍຢູ່ຊື່ໆນີ້ພີ່ນ້ອງເອີຍ. ໂອ້ ມື້ນີ້ນີ້ ແລ້ວຈ່ອຍ ແລ້ວຈ່ອຍນີ້ ລັນຢູ່. ໂອ້ ນີ້ກໍບໍ່ລັນ ວ່າລັນຊັ້ນລະ ບໍ່ລັນພີ່ນ້ອງເອີຍ. ໂອ້ ນົກຊິແມ່ນລົງຄອງບ່ອນກິນນ້ຳໝົດແລ້ວພີ່ນ້ອງເອີຍ. ໂອ້ ຢາມຫ້າຫົກຫຼັງໄດ໋ ຍັງບໍ່ມາຈັກແຕ້ມນີ້ພີ່ນ້ອງເອີຍ. ນັ້ນ ຫຼັງນັ້ນກໍຄືວ່າຢູ່ຊື່ໆ ເບິ່ງຫຼັງນີ້ກ່ອນ. ໂອ້ ພີ່ນ້ອງ ມື້ນີ້ນີ້ແປກຫຼາຍເດີ ກັບບໍ່ລັນມາທາງນີ້ພີ່ນ້ອງ. ໄປເບິ່ງທາງນີ້ກ່ອນ ໃສ່ບໍ່ ພີ່ນ້ອງເອີຍ. ຄືວ່າບໍ່ລັນເວີດເວີຍ. ໂອ້ ບໍ່ມາໃສ່ບ່ອນນີ້ນະ ບໍ່ມາ ບໍ່ມາ. ນີ້ ໄປຕໍ່ ບໍ່ໝານບໍ່ເປັນຫຍັງ ບາງເທື່ອກໍມັນຊິເອົານົກໃຫຍ່ໃຫ້ເຮົາບໍ່ ພີ່ນ້ອງເອີຍ. ນົກນ້ອຍບໍ່ໝານ ຊິໝານນົກໃຫຍ່ບໍ່? ແຖວນີ້ ແຖວນີ້ກໍໄຄຢູ່. ເກັບແລ້ວບໍ່ບ່ອນນີ້ນະ? ກ່ຽວມາຢູ່. ໄປເຂົ້າອັນນີ້ເບິ່ງດູ. ໂອ້ຍ ພີ່ນ້ອງເອີຍ ແນວມັນບໍ່ໝານນີ້ນະ ມື້ບໍ່ໝານນີ້ເປັນຈັ່ງຊີ້ໄດ໋. ບາດມື້ໝານນະ ເຮັດແນວໃດມັນກໍໄດ້. ຫຼັງນີ້ກໍບໍ່ລັນນີ້. ໂອ້ ພີ່ນ້ອງ ແປກຫຼາຍ ແປກຫຼາຍ. ມື້ໜ້ານີ້ບໍ່ມາເດີ ບໍ່ມີນົກເດີ. ໄປ ໝານບໍ່ໝານກໍຢ່າພີ່ນ້ອງເອີຍ ເບິ່ງຍາວໆໄປເລີຍ. ໂອ້ຍ ບໍ່ວ່າບໍ່ ນົກໂຕໜຶ່ງກໍບໍ່ໄດ້ນີ້. ນີ້ເດີ ນີ້ ໂຕນັ້ນນະມາແລ້ວເດ້ບາດນີ້ນະ. ໝານແລ້ວນີ້ ໂຕແລກນີ້ ຫາກໍໄດ້ໂຕແລກແຮງໝານ. ໂອ້ ໂທ້ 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 ພີ່ນ້ອງເອີຍ ຫັ້ນ ຄໍກິດຊ້ຳ ນົກຄໍແດງ ນີ້ ໂຕແລກແຮງໝານພີ່ນ້ອງ ຫາກໍໝານໂຕແລກຊື່ໆເດີນີ້ນະ ມັນໆ ມັນໆ. ໂອ້ ປົກກະຕິກໍບໍ່ເຄີຍພາດເດີ ດັກນົກນະ ມື້ນີ້ລັນແຕ່ສອງຫຼັງຊີ້ດອກ ລັນສອງຫຼັງ ຫຼືນັ້ນກໍບໍ່ລັນ ອັນນີ້ກໍລັນຢູ່ ແຕ່ວ່າກັບໄປໃສນີ້ ລັນບໍ່ຕິດອີກແລ້ວພີ່ນ້ອງ ສາມຫຼັງລະ ນັ້ນ. ໂອ້ຍ ແມ່ນນົກຫຍັງມາກວນວະເນາະ ເອີຍ ພີ່ນ້ອງເອີຍ ລັນບໍ່ຕິດອີກລະ. ເຂົ້າປ່າເຂົ້າພູນີ້ຈັ່ງຊີ້ແຫຼະພີ່ນ້ອງເອີຍ ກໍມາຊົມເອົາບັນຍາກາດເນາະພີ່ນ້ອງເນາະ ເພາະທັງຮ້ອນໆເຢັນໆ ໄດ້ຢູ່ເຮືອນກໍຮ້ອນນະ ເຂົ້າປ່າມັນເຢັນຊ່ອຍໆນີ້ ເບິ່ງແມ່ ເຫັນບໍ່ພີ່ນ້ອງ ລົມພັດໄວໆໆ ນີ້ໆໆ ລົມພັດໄວໆ ເອົາອາກາດເຢັນໆ ມາສູ່ເປັນແຮງບັນດານໃຈພີ່ນ້ອງເອີຍ. ຢູ່ປ່າໝານບໍ່ໝານກໍ ຢູ່ເຮືອນກໍຮ້ອນພີ່ນ້ອງ ມານີ້ແຫຼະ. ນີ້ກໍບໍ່ລັນຊ້ຳນີ້ ກາງຊື່ໆຢູ່. ໃສ່ກັບໄວ້ 15 ຫຼັງກໍຈະໝົດແລ້ວພີ່ນ້ອງເອີຍ. ໂອ້ຍ ຄືເປັນຈັ່ງຊີ້ເນາະ. ອາຍາ ມີບໍ່ທາງນີ້ກໍໄດ້ ໃສ່ຢູ່ພຸ້ນພີ່ນ້ອງເອີຍ. ອາຊາຍາຍາຍາ ຍັງກາງຢູ່ຄືເກົ່າ. ມື້ນີ້ຕັ້ງກັບບໍ່ລັນເດີ ມື້ນີ້ນະ ເຢີກໍດີດີພີ່ນ້ອງ ມົດກໍບໍ່ຂຶ້ນ ບາງຕົວ ບາງອັນ ບາງບ່ອນຈຶ່ງມົດຂຶ້ນນີ້ນະ. ຫຼັງນີ້ກໍລັນຊ້ຳ ບໍ່ຕິດຊ້ຳພີ່ນ້ອງເອີຍ ນັ້ນ. ໂອ້ ພີ່ນ້ອງ ນັ້ນ ລັນມາຢູ່ແຈພີ້ລະ ລັນບໍ່ຢູ່ພີ່ນ້ອງເອີຍ. ເກັບກ່ອນມື້ນີ້ນະ ໂອ້ ມື້ນີ້ນີ້ບໍ່ໝານເດີ ມື້ນີ້ ມື້ນີ້ນີ້ຊິບໍ່ຄືແລ້ວເດີພີ່ນ້ອງເອີຍ. ນີ້ບ່ອນອັນນ່າ ໃສ່ກັບນົກຫັ້ນ ກົງກັນຂ້າງກໍເປັນແຕ່ແບ້ໝົດພີ່ນ້ອງ ແບ້ໂລະ ເພາະວ່ານົກມັນກໍບໍ່ລົງແລ້ວເນາະ ມັນບໍ່ກ້າລົງເດ້. ນີ້ໆ ແບ້ເຕັມຢູ່ຟາກກົງກັນຂ້າມກໍໄດ້. ທາງນີ້ກໍມີງົວ ງົວເຕັມໝົດ. ໂອ້ ນີ້ ບ່ອນນີ້ນ້ຳແຫ້ງໝົດພີ່ນ້ອງ ແຕ່ກີ້ເປັນນ້ຳໄດ້ຢູ່ນີ້ນະ. ໂອ້ຍ ພີ່ນ້ອງເອີຍ ເກັບກັບ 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 ບໍ່ໝານເດີມື້ນີ້ນະ. ນີ້ ກໍລັນຢູ່ ອັນນີ້ນະ ສະພັດ ລັນບໍ່ຖືກອີກລະ. ໂອ້ ລັນຢູ່ນີ້ ໃສ່ນີ້ຫຼັງໜຶ່ງ ນັ້ນ ບໍ່ຖືກ. ເອົາ ຍັງເຫຼືອກັບສີ່ຫຼັງເດີພີ່ນ້ອງເອີຍ. ບ່າວຈັນຂໍອະນຸຍາດເກັບກ່ອນ ແລ້ວກໍຕົວໃດຖືກຈຶ່ງຈະຖ່າຍ ບໍ່ຖືກແລ້ວກໍຖືວ່າເນາະ ຈຶ່ງໄປສະຫຼຸບເລີຍພີ່ນ້ອງເອີຍ. ກໍຫຼັງໜຶ່ງ ແລ້ວກໍຢູ່ນີ້ຍັງມີສາມຫຼັງນີ້ພີ່ນ້ອງເອີຍ. ຢູ່ຫັ້ນກໍມີຄົນຢູ່ ມີແບ້ເດ້ນີ້ ກໍໜ້າຈະບໍ່ຖືກແລ້ວພີ່ນ້ອງເອີຍ. ໂອ້ ສະແດງວ່າຄອງນີ້ເຂົາຍັງບໍ່ດູດນ້ຳ. ຄອງນີ້ປີກາຍເຂົາດູດໄດ້ພີ່ນ້ອງ ປາດຸກ ປາຄໍ່ ປານິນ ມີຫຼາຍໄດ໋ນີ້ກໍໄດ້ພີ່ນ້ອງເອີຍ. ນີ້ ນ້ອງນີ້ ປີກາຍເຂົາດູດໝົດ ແຕ່ປີນີ້ບໍ່ດູດເນາະ. ນີ້ ຫາກໍແຕ້ມທີສອງນີ້ ຄໍກິດພີ່ນ້ອງເອີຍ. ຫາກໍໄດ້ນົກສອງໂຕພີ່ນ້ອງ. ນີ້ແຕ້ມສອງແລ້ວນີ້ນະ ພີ່ນ້ອງເອີຍ. ເກັບກ່ອນພີ່ນ້ອງ ກັບກໍໝົດແລ້ວ ຍັງເຫຼືອກັບສອງຫຼັງ. ເອົາພີ່ນ້ອງ ສະຫຼຸບຊະ ເກັບກັບໝົດແລ້ວພີ່ນ້ອງ. ກໍບໍ່ໝານເດີບັດນີ້ນະ ກໍບ່າວຈັນກໍ ໂອ້ ຈັ່ງຊີ້ລະ ມື້ໝານມື້ບໍ່ໝານນີ້ເນາະພີ່ນ້ອງເນາະ. ຖືວ່າສະຫຼຸບກັບບ້ານກັບເຮືອນເລີຍມື້ນີ້ນະ ມັນບໍ່ໝານພີ່ນ້ອງ. ນີ້ ນົກສອງໂຕຊື່ໆ ພີ່ນ້ອງເອີຍເນາະ. ນົກຄໍແດງໂຕໜຶ່ງກັບນົກອັນນັ້ນເຊິ່ງ ໝານແຕ່ສອງແຕ້ມນີ້ແຫຼະພີ່ນ້ອງ. ກໍພໍໄດ້ປີ້ງຢູ່ ເພາະວ່າເນື່ອງຈາກວ່າມີຄົນໃດໃນຄົນ ເຂົາກໍຫາກໍຂີ່ລົດອອກເມືອ ແລ້ວກໍມີງົວອີກ ມີແບ້ອີກນີ້ ງົວກໍເຕັມນີ້. ມັນ ນົກບໍ່ກ້າລົງພີ່ນ້ອງ. ຢູ່ນີ້ມັນອັນນັ້ນ ບໍ່ຄືອັນນັ້ນ ມື້ວານຫັ້ນ ມື້ວານຫັ້ນນະ ໂອ້ ກໍໝານສຸດຍອດເລີຍພີ່ນ້ອງເອີຍ. ທາງນັ້ນບໍ່ມີງົວທ່ຽວຫຼາຍ ແລ້ວກໍບໍ່ມີຄົນທ່ຽວຫຼາຍຫັ້ນນະ. ປ່າກໍຍັງຮົກໆແດ່ຢູ່ຫັ້ນນີ້. ນີ້ເບິ່ງແມ່ໜອງນີ້ກໍຮັກມີນ້ຳຢູ່ ແຕ່ກໍບາດໜ້າຈຶ່ງໄດ້ເຫຍື່ອຂຽດ ຈະມາປັກເບັດປາຄໍ່ເບິ່ງກ່ອນ ຄືຊິມີຢູ່ ເຂົາບໍ່ດູດນ້ຳ. ເອົາ ອຳລາພາຈາກກ່ອນພີ່ນ້ອງເອີຍ. ພໍ້ກັນໃໝ່ໃນຄລິບໜ້າ. ເບິ່ງແລ້ວກໍຝາກໄລ ຝາກແຊ ຝາກຕິດຕາມດ້ວຍເດີ. ຂໍລາລົມຄວາມດີຈາກກາງທົ່ງກາງທ່າ ກາງປ່າກາງດົງ ຢູ່ພູເຂົາທົ່ງນາແບບນີ້ແຫຼະພີ່ນ້ອງເອີຍ. ພົບກັນໃນຄລິບຕໍ່ໄປເລີຍ. ສຳລັບຄລິບນີ້ສະແດງຄວາມຂອບໃຈເຂົ້າມາຮັບຊົມກ່ອນ ເບິ່ງແລ້ວກໍຕິດຕາມໃຫ້ແດ່ເດີພີ່ນ້ອງເດີ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປ. ບາຍບາຍພີ່ນ້ອງ. ລົດຈັກເຮົາກໍຈອດຢູ່ທາງໜ້າຫັ້ນລະພີ່ນ້ອງເອີຍ.